ສະບາຍດີພີ່ນ້ອງເດີ ກິນເຂົ້າສວຍ ແລະ ມື້ນີ້ກະບ່າວຂາວເຮັດອັນຂົ້ວຜັກລວມມິດເນາະ ແລະກະກິນເຂົ້າເຈົ້າສີດຳເນາະ. ມາເດີພີ່ນ້ອງ. ໂອ້ ແຊບໆ ແຊບໆ. ປີ້ງປາ ປາອີ່ຫຍັງວະນີ້ ປານາງຫຼືປາຫຍັງ? ປາສະຫວາຍນ້ອຍ. ປາສະຫວາຍນ້ອຍ ເຮັດເອງ ເຮັດເອງແຊບເອງ. ມາເດີພີ່ນ້ອງ ຜູ້ໃດຕິດຕາມມັນບ່າວຂາວ ຂໍກົດໄລກົດແຊ. ຄລິບນີ້ກໍເປັນຄລິບກິນອາຫານ ເປັນຄລິບແລກເນາະ ທີ່ບ່າວຂາວເຮັດໃຫ້ອັນຜູ້ຊົມເບິ່ງເນາະ. ເພາະວ່າຊ່ວງໜຶ່ງກັບບ່າວຂາວກໍມີວຽກຫຼາຍ ໄປວຽກ ໄປວຽກກໍເມື່ອຍຫຼາຍກໍນອນພັກຜ່ອນເນາະ ບໍ່ມີເວລາຊິມາເຮັດຄລິບ. ມື້ນີ້ພໍດີວ່າງ ວ່າງແລ້ວມາເຮັດຄລິບກິນອາຫານເນາະ. ເພາະວ່າຄລິບນີ້ເປັນຄລິບແລກທີ່ບ່າວຂາວເຮັດອັນຄລິບກິນອາຫານ ແລ້ວກໍມື້ນີ້ພິເສດສຸດ ຫຸງເຂົ້າອັນເຈົ້າສີດຳ. ພີ່ນ້ອງເຄີຍກິນບໍ່ນີ້? ເຂົ້າກ່ຳ ຫອມແຊບ ເຂົ້າກ່ຳດຳ. ເຂົາເວົ້າວ່າມັນຫຍັງ ເຂົ້າວິຕາມິນ. ເທື່ອໜ້າບ່າວຂາວຊິເຮັດອັນ ຖ່າຍຄລິບອັນກິນຕຳບັກຫຸ່ງເທື່ອໜ້າ. ຕໍ່ໄປນີ້ບ່າວຂາວກໍຊິພະຍາຍາມສ້າງຜົນງານໄປເລື້ອຍໆ ເພື່ອຢາກໃຫ້ຜູ້ຊົມວ່າການໃຊ້ຊີວິດຂອງບ່າວຂາວແບບໃດ. ເນາະ ເຫັດນາງລົມ ແຊບໆ. ມື້ນີ້ເມນູບ່າວຂາວກະຄົບຊຸດ ເປັນຂົ້ວຜັກລວມມິດ ຂົ້ວຜັກລວມມິດ ໃສ່ຊີ້ນໝູ ກາກ ຊີ້ນໝູ ມີຜັກກາດພ້ອມ ກາກປາ. ມື້ນີ້ບ່າວຂາວຈັດເຕັມເພື່ອພີ່ນ້ອງໂດຍສະເພາະ. ກາງປາ ກາງປາ. ຕົກ ກາງປາເນາະ ໃນກະປາກຄໍ ບໍ່ມີ ຈັກໜ້ອຍກາງປາກຄໍແລ້ວ ບໍ່ມີເວລາຊິເຮັດອັນຄລິບໃຫ້ພີ່ນ້ອງເບິ່ງ. ປາສົດ ຍັງເຫຼືອແຕ່ຫົວ. ຈົນເພາະວ່າບ່າວຂາວນີ້ຕຸ້ຍຂຶ້ນ ຕຸ້ຍຂຶ້ນ ກໍຍ້ອນວ່າບ່າວຂາວກິນອາຫານ ກິນແຕ່ແນວດີໆ. ເບິດແລ້ວເດີພີ່ນ້ອງ. ເອົານ້ຳ ໂອ້ຍ. ມື້ນີ້ບ່າວຂາວກໍຊິໄດ້ຈົບຄລິບຕອນນີ້ເດີ ບາຍບາຍ.